ມື້ນີ້ກະເອົາບັນຍາກາດໄປປ່ອນບີຊິມມາຝາກເດີທຸກຄົນ ຢູ່ບ້ານສອງຫ້ອງ ເມືອງອາດສະພອນ ແຂວງສະຫວັນນະເຂດເຮົາເອງເນາະ. ນີ້ບັນຍາກາດປ່ອນບີຊິມເດີທຸກຄົນ ເພິ່ນຈັດງານຄັກເດີນີ້ ເຄນແຜ່ຕະໂລເຂົ້າສຸດທາງເລີຍ. ນີ້ລາຍການເຂົ້າວັດງານບຸນຄັ້ງນີ້ເນາະທຸກຄົນ ເພິ່ນຕົບແຕ່ງຄັກເດີ ແບບມີຮູບຮອຍຍາປູ່ກຳມະຖານຫຼາຍໆອົງມາເຕົ້າໂຮມກັນເນາະ. ອັນນີ້ກະແມ່ນບີຊິມເດີທຸກຄົນ ບີຊິມຢູ່ເຂດນອກ ເພິ່ນປ່ອນ ບ່ອນປ່ອນເງິນລົງຫັ້ນນະ ແຕ່ລະຈຸດ ແຕ່ລະຈຸດ ອ້ອມກຸຕິບີຊິມເລີຍທຸກຄົນ ເພິ່ນເຮັດເປັນຈຸດເປັນຈຸດເປັນຈຸດອ້ອມໄວ້ເລີຍ. ນີ້ຕໍ່ໜ້າອົງພະຍານາກ ບີຊິມເພິ່ນງາມຫຼາຍເດີທຸກຄົນ ງາມແຮງ. ບັນຍາກາດແບບຊົນເຜົ່າຜູ້ໄທນະທຸກຄົນ. ນີ້ບີຊິມແຕ່ລະຮູແຕ່ລະຮູ ເພິ່ນເຮັດອ້ອມບີຊິມເລີຍ ເຂດນອກອັນນີ້. ໃຜມີປັດໄຈເທົ່າໃດກໍປ່ອນລົງໄປເນາະທຸກຄົນ. ອັນນີ້ງາມແຮງ ບັນຍາກາດອ້ອມກຸຕິບີຊິມ ເພິ່ນເຮັດຄັກຫຼາຍ ງາມຕົບແຕ່ງ. ນີ້ກະອົງພະຍານາກ ນີ້ຍິງແມ່ກະຄວັກເຂົ້າໄປໃນແລ້ວ ເພິ່ນວ່າເຂົ້າໄປປ່ອນຢູ່ໃນບີຊິມ. ໄປທຸກຄົນເຂົ້າໄປເບິ່ງບັນຍາກາດພາຍໃນເດ້ທຸກຄົນ. ງາມແຮງເດີບັນຍາກາດຂ້າງໃນ ລວດລາຍເພິ່ນຕົບແຕ່ງໂຄດງາມເລີຍທຸກຄົນ. ລິງລາຍ ວ້າ ເອກະລັກຂອງຊາວພຸດເຮົາ ເພິ່ນແກະສະຫຼັກຊ້າງ ຊ້າງສີໄມ້ລາຍມືໂຄດປັງເລີຍທຸກຄົນ ໂຄດເປະເລີຍ ໂຄດແບບເກັ່ງຂະໜາດ ລວດລາຍໄດ້ເລື່ອງເລີຍ ແບບພຽນແຮງເບິ່ງທຸກຄົນ ລິງລາຍ ງາມແຮງ. ເບິ່ງຜູ້ຂັນໝາກເບັງເພິ່ນໂຊງານ ງາມໃຫຍ່ງາມແຮງ. ອັດວິດີໂອລະຄືນ້ອຍເນາະທຸກຄົນ ແຕ່ຕົວຈິງນະງາມໃຫຍ່ງາມແຮງ. ເບິ່ງເພິ່ນຕົບແຕ່ງພາຍໃນ ບ່ອນກຸດບີຊິມເນາະ ບ່ອນປ່ອນບີຊິມ ແລ້ວກະມີດາບພ້ອມເລີຍທຸກຄົນ. ເບິ່ງນີ້ດາບ ເປັນດາບບໍ ນີ້ກະບໍ່ໝັ້ນໃຈເນາະ ແຕ່ວ່າເພິ່ນຈັດລຽນນີ້ງາມຫຼາຍແບບແຮງ. ດາບນີ້ມີດາບນ້ອຍ ດາບໃຫຍ່ ດາບສັ້ນ ດາບຍາວເນາະ. ເບິ່ງທຸກຄົນຂັນໝາກເບັງ ຂ້ອຍນະສະອອນຂັນໝາກເບັງເຂົາ ເຂົາເຈົ້າເຮັດງາມແຮງ ໃຫຍ່ງາມ ເບິ່ງລວດລາຍນະ ງາມແຮງທຸກຄົນ. ມີໂອກາດໄປໃຫ້ໄດ້ເດີທຸກຄົນ. ມື້ສຸດທ້າຍແມ່ນວັນທີ 23 ເພິ່ນວ່າ. ສຸຂ້ອຍໄປນີ້ເປັນມື້ທີສອງ ວານນີ້ເພິ່ນເລີ່ມເປີດພິທີເນາະ ວັນທີ 19 ມື້ນີ້ວັນທີ 20 ວັນທີ 23 ເດີທຸກຄົນ ມື້ສຸດທ້າຍ. ໃຜມີໃຈສັດທາກໍໄປໂຮມບຸນນຳເພິ່ນໄດ້ເດີ ປ່ອນບີຊິມ. ດົນໆຈຶ່ງມີໄດ໋ງານປ່ອນບີຊິມ ຄັນບໍ່ລີ້ລອບບໍ່ໄດ້ໄປໄດ໋ເນາະທຸກຄົນ. ບຸນຮອດຍອດເຖິງໄດ໋ຈຶ່ງໄດ້ໄປນີ້ນະ. ສາທຸບຸນ. ນີ້ ໃຜມີເງິນມີປັດໄຈເທົ່າໃດກໍປ່ອນລົງຫັ້ນເນາະ ເງິນຫຼຽນ ເງິນກີບ ເງິນບາດ ຕາມກຳລັງສັດທາຂອງເຮົາເນາະ. ຫັ້ນເດ ຍິງແມ່ເພິ່ນກະອະທິຖານແລ້ວກະປ່ອນລົງໄປເລີຍເດ. ໃຜມີເງິນຫຼຽນກະປ່ອນເງິນຫຼຽນລົງເດີທຸກຄົນເດ. ຂ້ອຍຕັ້ງແຕ່ນ້ອຍຈົນໃຫຍ່ມາ ມີໂອກາດໄດ້ມາປ່ອນບີຊິມກະສອງເທື່ອນີ້ແຫຼະທຸກຄົນ. ຄັນບຸນບໍ່ຮອດຍອດບໍ່ເຖິງອີ່ຫຼີ ລອບໍ່ໄດ້ມີໂອກາດມາເດ້ທຸກຄົນ. ຂ້ອຍນະບໍ່ໄດ້ຮູ້ຈັກເດ້ ຄິດວ່າເພິ່ນເຮັດທຸກປີທຸກປີ ຄວາມໝາຍວ່າເພິ່ນສ້າງແລ້ວ ແລະ ປ່ອນແລ້ວແລ້ວເລີຍ ຕາມຖາມຜູ້ເຖົ້າຜູ້ແກ່ເພິ່ນເວົ້າຫັ້ນນະ. ເບິ່ງເພິ່ນເຮັດຄັກ ລວດລາຍນະທຸກຄົນ ພາຍໃນ B10 ນະ ງາມແຮງນີ້ທຸກຄົນ. ຂ້ອຍສະອອນລິງລາຍເພິ່ນ ຂ້ອຍກໍເລີຍອັດອີກຮອບ. ແລ້ວກະທີ່ສຳຄັນເນາະ ເຈົ້າພາບເພິ່ນໃຈດີແຮງທຸກຄົນ ແຕ່ງພາຄາວມາຮັບອີກ ຕຳເຂົ້າປຸ້ນແບບບ້ານໆ ແບບສູດຜູ້ໄທເຮົາ ແຊບແຮງທຸກຄົນ ຕຳເຂົ້າປຸ້ນນະ. ແລ້ວກະເຂົ້າຕອກເຂົ້າຕົ້ມ ກິນແບບບ້ານໆເນາະ ສະບາຍໆ ໂກຍ. ແລ້ວເພິ່ນກະເອົາອາຫານມາເສີບຕື່ມອີກ ແຕ່ຂ້ອຍບໍ່ໄດ້ອັດ. ແລ້ວກິນເຂົ້າແລ້ວ ເຮົາກະມາໂມບຸນຕໍ່. ແມ່ອອກເຈັກນະ 50,000 ກີບ ແລ້ວກະແມ່ອອກບຸນຍໍ ເພິ່ນກະໂມທະນາ 50,000 ກີບ ແມ່ອອກຫຼ້ານ້ອຍ ເພິ່ນກະມາໂອໂມທະນາ 199,000 ກີບເນາະ. ອັນນີ້ຄືເດີ ຂໍໃຫ້ທີ່ນຳຕົກຕາມມະໂນໂລກປາກົດໃນເມືອງຄົນ ກະໄດ້ສຸກເງິນໃສ່ ນອນຫຼັບກໍຂໍໃຫ້ໄດ້ເງິນຕື່ນຂຶ້ນມາ ບໍ່ໄດ້ແກ່ໄດ້ໂສກ ໂສກຫາຍຢ່າຜ່ານມາຫາຍາມເດືອນ ມີແຕ່ຄວາມສຸກຄວາມຈະເລີນ ໄປທາງໃດກໍຢ່າຂ້າມມາທາງໃດກໍຢ່າ ແລະທຸກຄົນ ທີ່ອຶ້ງໄປຫຼາຍກວ່ານັ້ນກໍຄື ມີຕົ້ນຈຳປາພ້ອມເນາະທຸກຄົນ. ເພິ່ນວ່າຕົ້ນຈຳປາເກົ່າແກ່ທີ່ຢູ່ໃນວັດນີ້ນະ ຫຼາຍປີແລ້ວເນາະ. ຕົ້ນຈຳປາຮ້ອຍງາບໍ ຂ້ອຍກໍບໍ່ຈື່ເພິ່ນເວົ້າຫັ້ນນະ. ແລະເພິ່ນກໍມີການວາງຂາຍເຄື່ອງປ້ອນ B10 ນຳເດີທຸກຄົນເດ້. ມີຫຼາຍແບບເລີຍທຸກຄົນ ເຄື່ອງປ້ອນ B10 ມີເງິນເກົ່າ ແກ້ວຮັ່ງມີ ລາບເງິນເນາະ ມີຫຼາຍໆຢ່າງເດີທຸກຄົນ. ເປັນວັດຖຸມົງຄົນປ້ອນ B10 ເດີ ພີ່ນ້ອງເດີ. ກະມີຫຼາຍ ຫຼາຍອັນເນາະ. ມີຂັນຫ້າພ້ອມເດີທຸກຄົນ ແລ້ວກະດອກໄມ້ທູບທຽນ ເພິ່ນມີຂາຍໃຫ້ຄົບເບິດເລີຍເນາະທຸກຄົນ. ມາແລ້ວກະມາຊື້ນຳເພິ່ນໄດ້. ກ່ອນກັບກະເອົາບຸນນຳໂຈນ້ອຍເນາະ ເອັນດູໂຈນ້ອຍ ກະເຮັດບຸນນຳໂຈນ້ອຍຊະ. ເພິ່ນກະໃຫ້ພອນຢູ່ໃດ໋ ແຕ່ໃຫ້ພອນແບບອາຍໆນະທຸກຄົນ ເອັນດູໂຈນ້ອຍ ຕາແພງແຮງ. ຂັ້ນຕອນສຸດທ້າຍກ່ອນກັບ ກະເລາະປ້ອນ B10 ເຂດນອກກ່ອນເນາະທຸກຄົນ ປະມານຫົກເຈັດປ່ອງນີ້ແຫຼະ ເລາະປ້ອນແລ້ວກະກັບບ້ານໄດ້ບາດນີ້. ເອົາບຸນນຳກັນເດີທຸກຄົນເດີ ສາທຸນຳກັນ. ແລ້ວແຕ່ປັດໄຈເຮົາຢາກໃຊ້ຢາກປ້ອນເນາະທຸກຄົນ. ສາທຸ.